ສະບາຍດີພໍ່ແມ່ພີ່ນ້ອງສູ່ຄູ່ສູ່ຄົນ ຈາກຕຳຫຼວດສວນ USA ໃນນາງນ້ຳທິບ. ມື້ນີ້ຮອດວັນພຸດແລ້ວ ເຄິ່ງທິດແລ້ວພໍ່ແມ່ພີ່ນ້ອງ. ຝົນຕົກ ອາກາດເຢັນໆ ໜ້ອຍໜຶ່ງເນາະ ຢູ່ສະຫະລັດອາເມລິກາ. ເມືອງລາວເປັນຈັ່ງໃດ ເມືອງໄທ ເມືອງລາວ ເມືອງຕ່າງປະເທດຈະເປັນຈັ່ງໃດເນາະ. ຂໍຈັ່ງໃດກໍໃຫ້ຢູ່ດີມີແຮງ ໃຫ້ອົບອຸ່ນ. ມື້ນີ້ບໍ່ມີຫຍັງ ນາງນ້ຳທິບມາເຮັດອັນ ຕົ້ມໝີ່ ຕົ້ມໝີ່ໃສ່ໄຂ່ເນາະ ກິນແຊບໆ ພໍ່ແມ່ພີ່ນ້ອງ. ບາງຄົນເຂົາເຈົ້າກໍບອກວ່າ ເອີ ເຈົ້າກິນເຂົ້າແລ້ວໃຫ້ກິນຕາສວດໆ ເດີ ວ່າຊັ້ນນະ. ກິນບໍ່ເປັນ ພໍ່ແມ່ພີ່ນ້ອງ. ປ້າເວົ້າໃຫ້. ໂອ້ ປ້າວ່າ ໂອ້ ປ້າເວົ້າໃຫ້ວ່າ ໂອເຄ. ປ້າແກ້ວເວົ້າວ່າເພິ່ນກິນເຂົ້າບໍ່ເປັນຕາແຊບ ຈັກໜ້ອຍຍ່າງເຈະໆ ຕາສວດໃສ່ແມ່ຈັກບາດ ເພິ່ນວ່າ. ແມ່ນນະ ບໍ່ຮູ້ຈະກິນແນວຕາສວດດອກ ພໍ່ແມ່ພີ່ນ້ອງ. ກິນ ນະ ບໍ່ໄດ້ຮູ້ຊະວ່ານ້ອງເຂີຍເພິ່ນຫາເປັນຜູ້ໜຶ່ງ. ວ່າກິນນະ ກິນນະ ຈັ່ງຊີ້ລະ. ບໍ່ຮູ້ວ່າຈະຊິກິນຕາສວດດອກ ກິນແນວໃດ. ເຂົາກິນຕາສວດ ເພິ່ນວ່າ. ນ້ອງເຂີຍເພິ່ນກິນ ເພິ່ນຈະຍ່າງເຈະໆ ກິນນະ ມາກິນໝີ່ນຳກັນ ພໍ່ແມ່ພີ່ນ້ອງ. ມາມ່າໄວໆ ມີມາມ່າໄວໆ ນີ້ແຫຼະ. ບໍ່ຮູ້ຈະກິນດອກ ແບບຕາສວດນັ້ນແຫຼະ ມັນຖືວ່າ ໂອ້ຍ ເວົ້າແລ້ວກໍນ້ຳລາຍເຫີຍເລີຍນະ. ກິນຫຍັງບໍ່ຮູ້ບອກ ພາແຕ່ຫຼິ້ນ. ມາ ມາ ນັ້ນນະ ມາກິນນີ້ ກິນຫຍັງກິນແລ້ວເນາະ. ຮະ ມາ ມາກິນຄັກໆ ກິນໝີ່. ຄັກໄດ້ເລື່ອງຢູ່. ບໍ່ໄດ້ເຫັນກັນສອງສາມມື້ແລ້ວ ພີ່ນ້ອງ. ບໍ່ໄດ້ລົງເດ້ ເວລາສີ່ແນ່ ເຮົາຄືເກົ່າຫັ້ນລະ. ຂອບໃຈ 321 ລະແມ່ ເຂົ້າມາແວ່ຫາ. ຂອບໃຈ 321,000 ຄົນ. ເຂົາສະຫຼອງເປັນໝື່ນເປັນແສນ ເຮົາສະຫຼອງຫັ້ນນະ 100 200 ຄວາມສຸກເລັກໆ ນ້ອຍໆ. ເອີ ເນາະ ເຮັດມ່ວນເຮັດຊື່ນເນາະ ພໍ່ແມ່ພີ່ນ້ອງ ມ່ວນຊື່ນ ບໍ່ເວົ້າກັນ. ເວົ້າ ຄັນເວົ້າແລ້ວເວົ້າໃຫ້ຮູ້ຍິນໂລດ. ເຜັດໃສ່ນີ້ຄັກຂະໜາດເລີຍ. ຕົ້ມຄືຜົວຊິບໍ່ກິນ ຊິຕົ້ມບໍ່ ຫຼືບໍ່ຕົ້ມເນາະ ຢ້ານຜົວບໍ່ກິນ. ຕົ້ມມາກິນເລີຍ. ກະເຊີຍຢູ່. ຕົ້ມຫຍັງດີເນາະ ມີເຝີພ້ອມ ມີເສັ້ນເຝີ. ໂອ້ ແມ່ນເຝີຊອງເນາະ. ມີມາມ່າ ມີໄວໆ ຊິກິນອັນໃດ ເຝີບໍ່ມີ. ອອກໄປວ່າຊິໄປຈູດອັນນັ້ນ ໄປຢູ່ນອກຮະ ຝົນຕົກ ຈູດດີຢູ່ຈັ່ງໃດ ວ່າຊິຈູດດີ ມັນບໍ່ຂຶ້ນຈ້ອຍ. ອີກເຈົ້າແຫຼະ ລະຝົນຕົກຂ້ອຍໄປຈູດ. ຕົກອັນນັ້ນເຊື່ອບໍ່ໄດ້ ນ້ຳຕົກປອກໆໆ ໃສ່ຢູ່ເນາະ ບໍ່ໄດ້ເລີຍ. ບໍ່ໃຊ່ທຳມະດາ ຜູ້ຢາກກິນ ກິນກ່ອນໝູ່ ຜູ້ຢາກຍັງບໍ່ໄດ້ກິນ. ເຜືອກກໍຕ້ອງດົນໆ ມັນບໍ່ແຊບ. ຊິສຸກກ່ອນ. ຮ້ານໃດກະແຊບໆ ເມືອງລາວບອກແດ່ເດີ ນະຄອນຫຼວງວຽງຈັນ. ແຊບໝົດຫັ້ນແຫຼະ. ເອີ ຍັງເວົ້າ ເຈົ້າຮ້ານເຈົ້າຫາລຳຮຽນຕົ້ມຊະແຫຼະ ຄືຊິແຊບຄັກຢູ່ດອກ. ມັນສະເໝີກັນໄດ້. ຄັກໆໆ. ເຈົ້າຫາລຳຮຽນເຮັດ ເຮັດບໍ່ໄດ້ເປັນນີ້. ເນາະ. ຜູ້ບໍ່ຢາກກິນກ່ອນນະ ຜູ້ຢາກຍັງບໍ່ໄດ້ກິນ. ຜູ້ນັ່ງເສີຍໄດ້ກິນກ່ອນເລີຍ ຜູ້ງົມຍັງບໍ່ໄດ້ກິນປານນີ້ ຍັງງໍແງງໍແງງໍແງງຢູ່. ແລ້ວປ່ຽນກະຕຸ້ມດົນແທ້ໆ ກໍປ່ຽນອັນແຫ້ງນີ້ນະ. ຝົນຕົກ ຄືຊິແມ່ນເມື່ອຄືນບໍ່ລະມື້ນີ້. ເອີ ກະວ່າຊັ້ນແຫຼະ ກະວ່າຕົກຕອນນັ້ນເດີ ວ່າຊັ້ນ ຟ້າຕົກ ແຕ່ເດິກໆ ຕົກຕອນແລງເດີ ເອົາແຕ່ເດິກໆ ແຕ່ບໍ່ແນ່ບໍ່ນອນ ສິ່ງທີ່ແນ່ນອນຄືສິ່ງທີ່ບໍ່ແນ່ນອນ ພີ່ນ້ອງເອີຍ. ຢາກກິນອັນໜຶ່ງ ໄດ້ກິນອັນໜຶ່ງ ກິນອັນໜຶ່ງ ອັດສາລີເຂົ້າໄປ ນອນກອງເອເລ່. ແມ່ນ ອັດສາລີເດ້ພີ່ນ້ອງ ອັດສາລີລາວ. ນີ້ ໃຫ້ອອກໄປທົນໆນະ ໄປທົນໆ. ເນາະ. ເພິ່ນກໍມີບຸນ ມີແຕ່ເຮັດໃຫ້ກິນ ມີແຕ່ເຮັດໃຫ້ໝູ່ກິນ. ກິນນຳມັນກໍ ໂອ້ຍ ລາວເຮັດແຊບແຊບ. ປົກກະຕິ. ມັນບໍ່ໄດ້ກິນນຳຈັ່ງໃດ ມັນຄົງເອງໄດ້ກິນແລ້ວແຊບ. ຕ້ອງໃສ່ອີກໜ້ອຍໜຶ່ງ ເຟເວີ. ສາວເພິ່ນແທ້ ໂພດເທາະ ຊິຄ້າງໃສ່ຫົວມົກຫົວໃຈຊະບໍ່ນໍນີ້ເນາະ. ວ່າຢູ່. ຫິວເດ້ ພີ່ນ້ອງເອີຍ. ຄົນບໍ່ຫິວນະກິນກ່ອນ ຄົນຫິວຍັງງົມໆໆ. ເປີດຢູ່ເຕົາແກັສຜູ້ໃສ່ ກິນ ຄົນຢາກໃຫ້ກິນ. ມັນເກີດໃສ່ເຕົາແກັສພຸ້ນລະ. ກິນແບບຕິກຕັອກເນາະ ໄຂ່ໜ່ວຍໜຶ່ງກັດໂລດ. ຈານຕວດໄຂ່ຄາຄໍໄປ ຈະເອົາອອກໃຫ້ເດີ. ວ່າຢູ່ນະ. ຊິຈານກໍຊິຖີບເດີ ເຈັບເດ້. ອັດຮູລົມຫາຍໃຈຢູ່. ມັນບໍ່ໄດ້ເດ້ແນວນີ້ເວີຍ. ມັນຈະເອົາອອກໃຫ້ໄດ້. ມັນຈະເຮັດແລ້ວກໍປຸບ ປຸບ ປຸບໂລດນະ ຕິກຕັອກຄັກເວີຍ. ສາຍໃນຕິກຕັອກຫຼາຍຄົນເລີຍຕົວະ ເຂົາເຮັດນຳ. ເຂົາວ່າຫຍັງກໍວ່ານຳ ເຮົາບໍ່ເປັນຄືເຂົາເດ້ ເຂົາບໍ່ໄດ້ມີກົນລະຍຸດຂອງເຂົາເນາະ ເຂົາບໍ່ໄດ້ບອກເບິດເນາະ. ລອງເຮັດເບິ່ງດູ ຄັນວ່າອຶກອັກອຶກອັກຊິຕາຍ. ເອົາມາແລ້ວກໍໃສ່ຄາຄໍຊະເນາະ. ຄາຄໍກໍບໍ່ໄດ້ຫົວອອກໃຫ້ເຈົ້າໄດ້ຫຍັງວະ. ເຈົ້າຊິຫຍັງ ເຈົ້າຊິຕົບ ເຈົ້າຊິຖີບ ກໍຖືກແລ້ວ ມັນຊິອອກໄດ້ລະ ອອກຄາຕາຂ້າງໂລກໆ ກັນຊິໄດ້ອັນນັ້ນ ຊາຫຼືວ່າຕາຍຍ້ອນໄຂ່ກັນວະ. ເຂົາເຮັດຢູ່ຕິກຕັອກ ໄດ້ເຫັນນຳເຂົາ ເຂົາຢູ່ຕິກຕັອກເຂົາລອດ ຕົວເອງເຂົາບໍ່ລອດ. ໃຫ້ພີ່ນ້ອງເຂົາຂອບໃຈທີ່ມາຊົມ ກິນໝີ່ນຳກັນ ແລ້ວລະ ແຊບໆ ເກືອບໝົດ. ຊິເບິດຢູ່ດອກບັດນີ້ ຊິເບິດຢູ່ດອກ ພະຍາຍາມ. Thanks everybody for coming. Officer Suan, USA, have dinner together. Today is rainy day, so we're gonna don't have pho, but we're gonna have a ໝີ່ມາມ່າ ໄວໆ ໄວໆ. So see you next time and have a